ຮາໂລ ຮາໂລ ສະບາຍດີ. ຂໍຕ້ອນຮັບທ່ານເຂົ້າສູ່ຄລິບການຮຽນພາສາຈີນກາງທາງອອນລາຍກັບອາຈານແຈັກ ບຣາວເນາະ ຈາກເພຈເກັ່ງຈີນ 汉语棒棒哒. ເຊິ່ງວ່າບົດຮຽນທີ່ເຮົາຈະຮຽນໃນມື້ນີ້ເນາະ ມີຫົວຂໍ້ວ່າ 我们在海边玩沙子 ເນາະ ແປເປັນພາສາລາວວ່າ ມື້ນີ້ພວກເຮົາຫຼິ້ນຂີ້ຊາຍຢູ່ທີ່ຫາດຊາຍ ຫຼືຢູ່ແຄມທະເລນັ້ນເອງເນາະ. ເຊິ່ງວ່າບົດຮຽນຈະມີແບບໃດນັ້ນ ເຮົາໄປຕິດຕາມກັນເລີຍ. ໂອເຄ ໄປ ໂກ. 我们在海边玩沙子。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 哥哥在中国学汉语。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 爸爸在哪儿工作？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 妈妈在哪儿？不好意思，妹妹在哪儿上学？妹妹在哪儿上学？你呢？ໂອເຄ ໂອເຄ ອາຈານຊິອ່ານໃໝ່ຊະນະ ເລີ່ມໃໝ່ເນາະ. 你爸爸在哪儿工作？你爸爸在哪儿工作？你妹妹在哪儿上学？你妹妹在哪儿上学？中国菜好吃极了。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 这幅画好看极了。这幅画好看极了。好，画儿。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  ໃຫ້ອ່ານເປັນພະຍາງດຽວ. 画儿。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 哪儿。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 玩儿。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 ໂອເຄ ເອົາອ່ານປະໂຫຍກທີເຈັດເລີຍບັດນີ້ນະ. 爸爸不在公司工作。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 好 ເຮົາມາອ່ານຄືນຮອບໜຶ່ງເນາະ ໄຫຼ. 我们在海边玩沙子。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 哥哥在中国学汉语。哥哥在中国学汉语。你爸爸在哪儿工作？你爸爸在哪儿工作？你妹妹在哪儿上学？你妹妹在哪儿上学？中国菜好吃极了。中国菜好吃极了。这幅画好看极了。这幅画好看极了。爸爸不在公司工作。爸爸不在公司工作。今天我不在家吃晚饭。今天我不在家吃晚饭。今天我不在家。今天我不在家。吃晚饭。吃晚饭。ອາຈານຊິແປສູ່ຟັງຄ່າວໆກ່ອນເດີ ຕື່ມບາດໜຶ່ງເນາະ. ຫົວຂໍ້ວ່າ 我们在海边玩沙子 ແປວ່າພວກເຮົາຫຼິ້ນຂີ້ຊາຍຢູ່ທີ່ຫາດຊາຍ ຫຼືວ່າແຄມທະເລເນາະ. ຂໍ້ທີໜຶ່ງຄືກັນເນາະ 我们在海边玩沙子 ພວກເຮົາຫຼິ້ນຂີ້ຊາຍຢູ່ທີ່ແຄມທະເລເນາະ. ບັດນີ້ປະໂຫຍກທີສອງ 哥哥在中国学汉语. 哥哥ແປວ່າ ອ້າຍ ເອົາ 汉语ແປວ່າ ພາສາຈີນ 学汉语 ຮຽນພາສາຈີນ. ໂອເຄ 哥哥在中国学汉语 ອ້າຍຮຽນພາສາຈີນຢູ່ທີ່ປະເທດຈີນເນາະ. ບັດນີ້ເບິ່ງປະໂຫຍກທີສາມ ປະໂຫຍກທີສາມເຂົາເຈົ້າວ່າ 爸爸在哪儿工作? ພໍ່ເຮັດວຽກຢູ່ໃສເນາະ? ໂອເຄ 你爸爸在哪儿工作? ພໍ່ຂອງເຈົ້າເຮັດວຽກຢູ່ໃສເນາະ? ບັດນີ້ມາເບິ່ງປະໂຫຍກທີສີ່ ປະໂຫຍກທີສີ່ວ່າໃດ? 你妹妹在哪儿上学? ແປເປັນພາສາລາວວ່າ ນ້ອງສາວຂອງເຈົ້າຮຽນຢູ່ໃສ? ຄຳວ່າ 上学 ແປວ່າຮຽນ ຫຼືເຂົ້າຮຽນຢູ່ໃສເນາະ? ໂອເຄ ຄຳຕໍ່ໄປ中国菜好吃极了. 中国ແປວ່າ 中国ແປວ່າຫຍັງ? 中国ແປວ່າຫຍັງ? 中国ແປປະເທດຈີນ ທີ່ເປັນອາຫານເດ້. 中国菜ທີ່ເປັນອາຫານຈີນ. 中国ແມ່ນປະເທດຈີນ. 中国菜 中国菜ແມ່ນອາຫານຈີນເນາະ. 中国菜好吃极了 ອາຫານຈີນແຊບແທ້ໆເນາະ ຫຼືວ່າແຊບອີ່ຫຼີກໍໄດ້ເນາະ. ຄຳຕໍ່ໄປ ປະໂຫຍກຕໍ່ໄປເນາະ. 这幅画 这幅画好看极了. 好看ແປວ່າງາມເນາະ. ຮູບແຕ້ມໃບນີ້ງາມຫຼາຍ ຫຼືງາມແທ້ໆ ງາມອີ່ຫຼີກໍໄດ້ເນາະ. ບັດນີ້ປະໂຫຍກຕໍ່ໄປ 爸爸不在公司工作 ພໍ່ບໍ່ໄດ້ເຮັດວຽກຢູ່ທີ່ບໍລິສັດເນາະ. ແລ້ວປະໂຫຍກສຸດທ້າຍບັດນີ້ນະ 今天ເນາະ 我不在家吃晚饭 ມື້ນີ້ຂ້ອຍບໍ່ກິນເຂົ້າ ເຂົ້າຫຍັງ ເຂົ້າແລງຢູ່ທີ່ເຮືອນ. ໝາຍຄວາມວ່າຈະມີບ່ອນໄປກິນແລ້ວ ຈະບໍ່ກິນເຂົ້າຢູ່ເຮືອນເນາະ. ນີ້ຄືບົດຮຽນຂອງມື້ນີ້ ພວກທ່ານໄປຈື່ເດີ. 中国ແມ່ນຫຍັງ? 菜ແມ່ນຫຍັງເນາະ? ໂອເຄເນາະ ຄຳນີ້ເນາະ. ລອງອ່ານພ້ອມກັນມາເລີຍ. 我们一起读来，一二三。 我们在海边玩沙子。我们在海边玩沙子。哥哥在中国学汉语。你爸爸在哪工作？你妹妹在哪上学？中国菜好吃极了。这幅画好看极了。爸爸不在公司工作。今天我不在家吃晚饭。 好，我不在家吃晚饭ເນາະ. ໂອເຄ 很棒. ແຕ່ວ່າໃຫ້ມັນດີກວ່ານີ້ ທ່ານອ່ານຂຶ້ນມາລອງໜ່ອຍໄດ້. 一二三。 我们在海边玩沙子。我们在海边玩沙子。哥哥在中国学汉语。你爸爸在哪工作？你妹妹在哪上学？中国菜好吃极了。这幅画好看极了。爸爸不在公司工作。今天我不在家吃晚饭。 好，我不在家吃晚饭ເນາະ. ໂອເຄ ອາຈານຂໍສະຫຼຸບບົດຮຽນຂອງມື້ນີ້ກ່ອນເນາະ. ໂອເຄ ນີ້ຄືບົດຮຽນທີ່ວ່າເຮົາຮຽນໃນມື້ນີ້ເນາະ. ອາຈານຂໍສະຫຼຸບຕື່ມບາດໜຶ່ງເນາະ. ບົດຮຽນທີ່ເຮົາຮຽນໃນມື້ນີ້ຈະມີຢູ່ແປດປະໂຫຍກດ້ວຍກັນເນາະ. ປະໂຫຍກທຳອິດ 我们在海滩玩沙子ເນາະ. ປະໂຫຍກທີສອງ 哥哥在中国学汉语. ປະໂຫຍກທີສາມເນາະ 你爸爸在哪儿工作? ປະໂຫຍກທີສີ່ເນາະ 你妹妹在哪儿上学? ປະໂຫຍກທີຫ້າ 中国菜好吃极了. ບັດນີ້ປະໂຫຍກທີຫົກເນາະ 这幅画好看极了. ປະໂຫຍກທີເຈັດ 爸爸不在公司工作。今天我不在家吃晚饭. ແລະນີ້ກໍຄືແປດປະໂຫຍກທີ່ນຳມາສະເໜີ ຫຼືວ່າພານັກຮຽນທວນຄືນ ຫຼືວ່າຊ້ອມອ່ານໃນມື້ນີ້ເນາະ. ແລ້ວກໍຂອບໃຈທຸກຄົນທີ່ເຂົ້າມາຕິດຕາມຄລິບວິດີໂອຂອງອາຈານເນາະ. ຖ້າໃຜຄິດວ່າຄລິບວິດີໂອໂຕນີ້ມີເນື້ອຫາສາລະດີໆ ກໍຢ່າລືມແຊອອກໄປ ຫຼືວ່າເຊີນຊວນໝູ່ມາກົດ Subscribe ໃຫ້ເພຈຂອງອາຈານໄດ້ ຫຼືວ່າໃຫ້ຊ່ອງຂອງອາຈານໄດ້ເນາະ ເພື່ອເຮົາຈະໄດ້ຮຽນພາສາຈີນ ແລ້ວກໍເກັ່ງໄປພ້ອມກັນເນາະ. ສຳລັບຄລິບນີ້ສ່ຳນີ້ກ່ອນເນາະ. ຂອບໃຈຫຼາຍເດີ. 再见 再见 ບາຍບາຍໂລ.